ຊ່ວງໜາວໆ ແລ້ວມັນຊິເຂົ້າໄປລີ້ຢູ່ໃນປ່າພີ່ນ້ອງເນາະ. ແຕ່ວ່າບັດຊ່ວງອັນຮ້ອນໆ ແລ້ວມັນຊິເມືອເອງເດ້ ງົວແຖວນີ້. ນີ້ຄືກະຕ໊ອບຫົວໄຮ່ປາຍນາພີ່ນ້ອງ. ຊິໄປຫາກິນພີ່ນ້ອງເອີຍ. ບ່າວໂນດແຕ່ຊິໄປບ້ານລະຈຳຄືກັນ. ບໍ່ໄປນຳຂ້ອຍບໍ່? ບໍ່. ອັດສາມ. ບໍ່. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. EP ນີ້ບ່າວໂນດກຳລັງຈະພາພໍ່ແມ່ພີ່ນ້ອງໄປທີ່ບ້ານລະຈຳນະພີ່ນ້ອງເນາະ. ໝູ່ບ້ານລະຈຳນີ້ເປັນໝູ່ບ້ານລຶກລັບພີ່ນ້ອງ ຫຼືວ່າເປັນໝູ່ບ້ານທີ່ວ່າຢູ່ໃນຫຸບເຂົາພີ່ນ້ອງ. ນີ້ຄືເສັ້ນທາງທີ່ຈະເຂົ້າໄປບ້ານລະຈຳພີ່ນ້ອງເນາະ. ໝູ່ບ້ານລະຈຳນີ້ເປັນໝູ່ບ້ານທີ່ວ່າຊາວບ້ານເຂົາເຈົ້າຍ້າຍໄປຢູ່. ແຕ່ກ່ອນຜູ້ຄົນເຂົາເຈົ້າຈະຢູ່ແຖວນອກພີ່ນ້ອງ. ປະມານເດືອນ 5 ຫາເດືອນ 6 ຊາວບ້ານເຂົາຈະເລີ່ມຍ້າຍເຂົ້າໄປຢູ່ ເພື່ອວ່າເຂົາຈະເຂົ້າໄປເຮັດໄຮ່. ເຂົາຢູ່ນັ້ນປະມານ 4 ຫາ 5 ເດືອນ ຈົນແລ້ວໄຮ່ພີ່ນ້ອງເນາະ ຈົນແລ້ວໄຮ່ ແລ້ວຊາວບ້ານເຂົາເຈົ້າຈຶ່ງກັບອອກມາ. ເສັ້ນທາງທີ່ເຂົ້າໄປກະຖືວ່າມາໃນດຽວນີ້ກະເປັນເສັ້ນທາງທີ່ວ່າດີກວ່າເກົ່າ ເພາະວ່າຢູ່ເຂດນີ້ນີ້ຊາວບ້ານເຂົາເຈົ້າປູກພືດຫຼາຍຢ່າງພີ່ນ້ອງ ເປັນມັນຕົ້ນ ມັນສຳປະຫຼັງ ເປັນແຂມພີ່ນ້ອງເນາະ. ທາງເຂດນີ້ຫຼາຍ ພືດພັນຕ່າງໆທີ່ເຂົາປູກໄວ້. ໝວດມັນຕົ້ນນີ້ກັບແຂມນີ້ແມ່ນພືດພັນທີ່ວ່າເຂົາເກັບຕາມລະດູການ. ແຂມນີ້ປະມານເດືອນ 1 ເດືອນ 2 ພີ່ນ້ອງ ເຂົາເຈົ້າໄດ້ເກັບຍອດມັນເອົາໄປຂາຍເນາະ. ສ່ວນມັນຕົ້ນນີ້ກະເລີ່ມແລ້ວ ເດືອນ 12 ນີ້ກໍເລີ່ມກົ່ນແລ້ວພີ່ນ້ອງເອີຍເນາະ. ທ້າຍເດືອນ 12 ນີ້ກໍເລີ່ມກົ່ນ. ຕາມທາງເຂົ້າໄປນີ້ກໍເປັນສວນຂອງເຂົາເຈົ້າເໝິດເລີຍເນາະ. ແຕ່ເມື່ອກ່ອນນີ້ເປັນຕາຢ້ານກວ່ານີ້ພີ່ນ້ອງ ເສັ້ນທາງເຂົ້າໄປ. ໄປດີ ຖາມແດ່ ຂ້ອຍຖາມແດ່ ໄກເລີຍ. ທາງນີ້ເມື່ອກ່ອນນີ້ມັນຈະເປັນທາງຂາດ. ເມື່ອກ່ອນນີ້ຊາວບ້ານເຂົາເຈົ້າໄປເຂົ້າມາກໍຍາກພີ່ນ້ອງ ຖ້າວ່າຖືກຊ່ວງລະດູຝົນນີ້ ອອກເຂົ້າກໍຍາກເນາະ. ແຕ່ວ່າມາດຽວນີ້ນີ້ເຂົາເຈົ້າຍົກທາງສູງຂຶ້ນກວ່າເກົ່າ. ນີ້ແມ່ນບໍລິເວນທີ່ວ່າພະນັກງານເກັບກູ້ລະເບີດເຂົາເຈົ້າມາຢູ່ພີ່ນ້ອງເນາະ. ລະຫວ່າງນີ້ເຂົາກຳລັງລົງເກັບກູ້ລະເບີດຢູ່ດຽວນີ້ນະ. ແຕ່ວ່າບ່າວໂນດນີ້ຊິເຂົ້າໄປບ້ານລະຈຳກ່ອນ ພາພໍ່ແມ່ພີ່ນ້ອງໄປເບິ່ງວິວທຳມະຊາດຢູ່ທາງເຂດນັ້ນ. ຖ້າບໍ່ມາຖ່າຍທຳໃນຊ່ວງນີ້ນີ້ ອີກປະມານ 2 ຫາ 3 ເດືອນອາດຈະເປັນບ້ານຮ້າງໝົດແຫຼະພີ່ນ້ອງເນາະ. ດຽວໄປເບິ່ງນຳກັນວ່າຈະມີຊາວບ້ານເຂົາຍັງຢູ່ບໍ່ເນາະ. ຖ້າຢູ່ກໍດີພີ່ນ້ອງເອີຍ ພໍໄດ້ລົມກັບຊາວບ້ານເພິ່ນ. ແຕ່ວ່າເຂົາເຈົ້າບໍ່ຢູ່ກໍ ບ່າວໂນດກໍຈະຖ່າຍບັນຍາກາດໝູ່ບ້ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກເທື່ອໜຶ່ງເນາະ. ບັນຊວນ ສະບາຍດີແມ່ເອີຍ. ລູກຂໍຖາມແດ່ ເຮົາຊິໄປບ້ານລະຈຳນີ້ ຍັງມີຄົນຢູ່ຢູ່ບໍ່? ຄົນເມືອແລ້ວຫວາ? ເຂົາເມືອໝົດແຫຼະ. ແຕ່ເຮົາເຂົ້າໄປຖ່າຍຄລິບນີ້ໄດ້ຢູ່ບໍ່? ຖ່າຍວິດີໂອນີ້ໄດ້ຢູ່ບໍ່? ເຂົາໃຫ້ເຂົ້າຢູ່ບໍ່? ຢູ່ຫ້ວຍລະຈຳຫວາ? ເອີ ຢູ່ບ້ານນະ ໄດ້ບໍ່? ຄືເຂົ້າໄດ້ແລ້ວກໍ ຫາກເຂົາຄົນເມືອໝົດຊື່ໆ ໄປຖ່າຍໃຫ້ໄດ້ເນາະ. ຊຸເຈົ້າຊິໄປໃສນີ້? ເຮົາຊິໄປນາເຮົາ ຫ້ວຍລະຈຳນະ. ນາເຮົາບ່ອນນັ້ນນະ ເບື້ອງຂວາມືຫະ ຕິດພູຫະບໍ່? ເອີ ຕິດພູ ແຄມຫັ້ນ. ໂອ້ ນາເຮົາມັນແຄມ. ໂດຍ ເອົາ ລູກກໍຊິໄປຄືກັນ. ເອີ ເອົາໄປ. ໂດຍ ໄປນຳເຮົາບໍ່? ອັດສາມ ໄປບໍ່? ໄປ ໄປ. ໂອ້ ຊິຍ່າງໄປເນາະ. ໂດຍ ໂດຍ ໄປ ໂດຍ ຖາມແມ່ເພິ່ນເມື່ອກີ້ນີ້ ກະແມ່ເພິ່ນວ່າ ຄົນນັ້ນເມືອໝົດແລ້ວພີ່ນ້ອງ ຕ່າງແຕ່ວ່າໝູ່ບ້ານນະຍັງຢູ່ເນາະ. ຂ້ອຍເຂົ້າໄປຖ່າຍວິຖີ ໄປຖ່າຍບັນຍາກາດໝູ່ບ້ານນະໄດ້ຢູ່ ແຕ່ວ່າຊິມີຜູ້ຄົນນີ້ອາດຈະບໍ່ມີແລ້ວ ສັດລ້ຽງເຂົາກໍເກັບເມືອໝົດແລ້ວພີ່ນ້ອງ. ໂອ້ ພາກັນຍ່າງໄປໄຮ່ໄປສວນພີ່ນ້ອງ. ສະບາຍດີບັນຊວນບັກຫຼ້າ. ທາງນີ້ເພິ່ນຊິໄປໄຮ່. ສະບາຍດີ ໄປທາງເລີ? ຈັກໄປໄທ. ໄປຫາກິນບໍ່? ໂອ້ ອອກໄປທາງບ້ານລະຈຳພຸ້ນບໍ່ ທີ່ເຈົ້າໄປ? ຍັງໄກບໍ່ແຕ່ນີ້ຫານີ້? ໄກເອີຍ. ຂ້າມນ້ຳອີກເນາະ. ເພິ່ນຊິໄປຫາກິນພີ່ນ້ອງເອີຍ. ບ່າວໂນດແຕ່ຊິໄປບ້ານລະຈຳຄືກັນ ໄປຫວ່າງດຽວກັນ ແຕ່ວ່າເພິ່ນຊິຍ່າງໄປ. ບໍ່ໄປນຳຂ້ອຍບໍ່? ບໍ່. ອັດສາມ. ບໍ່. ອັນນີ້ກໍໄປນຳກັນ ໄປບ້ານລະຈຳເນາະ. ໄປ ເດີນທາງຕໍ່ພີ່ນ້ອງ. ຊາວບ້ານເຂົາເຈົ້າ ເຂົາກະຮອດເວລາເຂົາ ເຂົາໄປຫາຢູ່ຫາກິນຕາມຖະໜົນຫົນທາງທີ່ເຮົາເຂົ້າໄປ ເພາະວ່າຢູ່ໃນເຂດນີ້ນີ້ເປັນປ່າທີ່ວ່າຍັງອຸດົມສົມບູນ ມີກະເລັນກະລອກ ມີໜູພີ່ນ້ອງເອີຍເນາະ ແລ້ວກໍສັດປ່າບາງຢ່າງກໍຍັງມີ ເປັນໄກ່ປ່າກໍມີພີ່ນ້ອງ. ຢູ່ທາງເຂດນີ້ຍັງຫຼາຍ ຊາວບ້ານເຂົາກໍຫາກິນແບບຊີ້ແຫຼະ ແບບພໍພຽງພີ່ນ້ອງເອີຍເນາະ ກໍຖືວ່າບໍ່ໄດ້ເອົາມາຂາຍ ຫາສ່ຳກິນແລ້ວກໍເມືອພີ່ນ້ອງເອີຍ. ມີໜໍ່ໝອກໜໍ່ໄມ້ກໍເອົາເມືອ ມີຜັກປ່າກໍເກັບເມືອພີ່ນ້ອງເນາະ. ພີ່ນ້ອງ ເດີນທາງມາຮອດເຄິ່ງທາງແລ້ວ ໃກ້ຊິຮອດບ້ານລະຈຳແລ້ວເນາະ. ແຕ່ວ່າກ່ອນຈະເຂົ້າໄປບ້ານລະຈຳ ດຽວບ່ອນຖ່າຍບັນຍາກາດຕາມຖະໜົນຫົນທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກັນກ່ອນ. ນີ້ຄືຫົວຄິດປະດິດສ້າງຂອງຊາວບ້ານເຂົາເຈົ້າ ທີ່ວ່າຄົນເຂດນີ້ນີ້ ເຂົາເຈົ້າເຮັດກະຕ໊ອບນ້ອຍໆນີ້ ນັ່ງໃນແຄມທາງແບບຊີ້ນີ້ພີ່ນ້ອງເນາະ. ເພາະວ່າຊ່ວງມັນໜາວ ເຂົາກໍດັງໄຟຜິງຢູ່ນີ້ພີ່ນ້ອງເນາະ ແລ້ວກໍເຮັດແນວນັ່ງຢູ່ນີ້. ເຂົາເຈົ້າມາເຮັດຮົ້ວສວນເຂົາພີ່ນ້ອງເນາະ ເຂົາກໍເລີຍຫາຫວ່າງພັກຜ່ອນ ເຂົາບໍ່ໄດ້ຊື້ຜ້າຢາງຄືບ້ານເຮົາ. ອັນຫຼັກເສົານີ້ຈະເປັນຫຼັກເສົາໄມ້ຢາງບົງພີ່ນ້ອງ. ໄມ້ຢາງບົງນີ້ກໍຄືໄມ້ທີ່ວ່າເຂົາເຈົ້າເອົາຢາງມັນໄປຂາຍ ຫຼືວ່າເອົາເປືອກມັນໄປຂາຍພີ່ນ້ອງເນາະ. ຫຼັງຈາກເຫຼືອໄມ້ແບບຊີ້ກໍມາເຮັດເປັນເສົາຮົ້ວ ເສົາສວນຕ່າງໆ ຫຼືວ່າເອົາໄປເຮັດເສົາເຮືອນກໍໄດ້ພີ່ນ້ອງ. ໄມ້ອັນນີ້ຈະເປັນໄມ້ເນື້ອແຂງເນາະ ທີ່ຊາວບ້ານເຂົາເຈົ້ານິຍົມໃຊ້. ເມື່ອກ່ອນບ່າວໂນດມານີ້ນາເຂົາຍັງບໍ່ທັນໄດ້ແລ້ວ ມາຊຸດນັ້ນນີ້ເຂົາຍັງກ່ຽວເຂົ້າຢູ່ພີ່ນ້ອງເນາະ. ມາຊຸດນີ້ນີ້ແລ້ວແລ້ວ ເຂົາເມືອແລ້ວ ເຂົາເມືອໝົດແລ້ວ. ບັດນີ້ເຂົາປ່ອຍງົວລົງເລີຍພີ່ນ້ອງເອີຍ. ນີ້ເຂົາປ່ອຍງົວລົງມາພີ້ແຫຼະ ຖືວ່າອາກາດໜາວໆ ແລະງົວນີ້ມັນຊິລີ້ຕາມປ່ານີ້ ມັນຈະບໍ່ໄດ້ເມືອເຮືອນເມືອຊານເນາະ. ເພາະວ່າຮ້ອນໆ ແລະມັນກໍຈະພາກັນກັບເມືອເອງພີ່ນ້ອງເອີຍ. ງົວແຖວນີ້ນີ້ ແຖວນີ້ເຂົາຈະປ່ອຍເລີຍ ມັນຈະບໍ່ມີຂີ້ລັກເລີຍ ບໍ່ມີຂີ້ລັກມີໂຈນພີ່ນ້ອງເນາະ. ເຂົາຈະປ່ອຍຕາມທຳມະຊາດແບບຊີ້ແຫຼະງົວນະ. ບັນຍາກາດຕາມຖະໜົນຫົນທາງທີ່ເຮົາເຂົ້າໄປພີ່ນ້ອງ ເປັນບັນຍາກາດທີ່ວ່າຄັກເນາະ. ຢູ່ຫວ່າງນີ້ຈະເປັນທົ່ງໄຮ່ທົ່ງນາຂອງຊາວບ້ານເຂົາເຈົ້າ. ຊຸດກ່ອນບ່າວໂນດມານີ້ ຊາວບ້ານເຂົາເຈົ້າຍັງກ່ຽວເຂົ້າຢູ່ ຢູ່ຫວ່າງນີ້. ເປັນໄຮ່ນາທີ່ວ່າບໍ່ໃຫຍ່ພີ່ນ້ອງເນາະ ເປັນໄຮ່ນາທີ່ວ່າບໍ່ໃຫຍ່ ປະມານ 15-16 ໄຮ່ນີ້ແຫຼະ ກໍພໍໄດ້ຢູ່ໄດ໋ພີ່ນ້ອງເອີຍເນາະ. ທາງເຂດນີ້ນີ້ຈະຫາໄຮ່ນາແບບຊີ້ນີ້ຍາກພີ່ນ້ອງ. ຖ້າວ່າປູກເຂົ້ານີ້ເຂົາຕ້ອງປູກໃນຫົວພູພຸ້ນເນາະ. ຖ້າວ່າໃຜມີນານີ້ກໍຖືວ່າສະບາຍໄປພີ່ນ້ອງ ລ້ຽງງົວໄປພ້ອມ ເຮັດນາໄປພ້ອມພີ່ນ້ອງເອີຍເນາະ. ຊ່ວງນີ້ກໍຊ່ວງທີ່ວ່າເຂົາເກັບກ່ຽວແລ້ວ ແລ້ວເຂົາຈະປ່ອຍງົວລົງມາ ມາກິນຫຍ້າແບບຊີ້. ງົວເຂົາເຈົ້ານີ້ເຂົາຈະລ້ຽງປ່ອຍຕາມທຳມະຊາດໄປເລີຍເດ້ ງົວເຂົານີ້ຈະລ້ຽງປ່ອຍໄປຕາມທຳມະຊາດໄປ. ບັດແລ້ວແຫຼະ ຊ່ວງໜາວໆແລ້ວມັນຊິເຂົ້າໄປລີ້ຢູ່ໃນປ່າພີ່ນ້ອງເນາະ. ແຕ່ວ່າບັດຊ່ວງອັນຮ້ອນໆແລ້ວມັນຊິເມືອເອງເດ້ ງົວແຖວນີ້. ເຂົາຈະປ່ອຍໄປແບບຊີ້ແຫຼະ. ທາງນີ້ມັນຈະບໍ່ມີຂີ້ລັກ ບໍ່ມີໂຈນພີ່ນ້ອງເນາະ. ເຂົາຈະບໍ່ໄດ້ລັກເຄື່ອງກັນ ຫຼືບໍ່ໄດ້ລັກອັນສັດລ້ຽງກັນ. ພີ່ນ້ອງ ຕອນນີ້ເຮົາມາຮອດຫ້ວຍລະຈຳແລ້ວພີ່ນ້ອງເນາະ. ຢູ່ທາງບ້ານລະຈຳນີ້ມີສອງຫ້ວຍເດີພີ່ນ້ອງ ກໍຄືຫ້ວຍແມ່ນ້ຳສາລີກັບອັນແມ່ນ້ຳລະຈຳ. ທຳອິດບ່າວໂນດຄິດວ່າຈະເປັນແມ່ນ້ຳສາລີພີ່ນ້ອງ ແທ້ໆບໍ່ແມ່ນ. ຫ້ວຍໂຕນີ້ກໍຄືແມ່ນ້ຳລະຈຳ ເປັນຫ້ວຍທີ່ວ່າໄຫຼມາຈາກໝູ່ບ້ານແປດຫຼັງຄາເຮືອນພຸ້ນແຫຼະພີ່ນ້ອງເອີຍເນາະ. ເປັນແຫຼ່ງນ້ຳທຳມະຊາດແບບຊີ້ເລີຍ ໃສໆແບບຊີ້ເນາະ. ໂອ້ ຖ້າເຂດບ້ານເຮົານີ້ ຖ້າຖືກຊ່ວງອັນປີໃໝ່ສາກົນນີ້ ຄົນຄືຊິມາຫຼິ້ນຫຼາຍ ຫຼືວ່າຊ່ວງສົງການເນາະ. ນ້ຳນີ້ໃສສະອາດພີ່ນ້ອງເອີຍ ເປັນຕາຢາກຫຼິ້ນນ້ຳເດ້. ຫວ່າງນີ້ເປັນຫວ່າງຫາຢູ່ຫາກິນຂອງຊາວບ້ານເຂົາເຈົ້າ ເຂົາຊິຫາປາຄໍ່ກັ້ງແດ່ ຫາຫອຍຫາປູແດ່ພີ່ນ້ອງເນາະ. ຢູ່ເຂດນີ້ຍັງມີປາຫຼາຍພີ່ນ້ອງ ຍັງມີປາຫຼາຍ. ອ້າວ ນີ້ກໍຄືບັນຍາກາດຕາມຖະໜົນຫົນທາງທີ່ບ່າວໂນດໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ອັນນີ້ກໍຄືເສັ້ນທາງທີ່ເຮົາຈະໄປແຫຼະພີ່ນ້ອງ. ພຸ້ນ ເຮົາຕ້ອງໄດ້ຂັບລົດຜ່ານຫ້ວຍໂຕນີ້ຂຶ້ນໄປພີ່ນ້ອງເນາະ. ຜ່ານປະມານຫ້າຫ້ວຍພີ່ນ້ອງເອີຍ ຈຶ່ງຮອດບ້ານລະຈຳເດີ. ເຮົາມາເຂດນີ້ນີ້ ສ່ວນຫຼາຍຊາວບ້ານເຂົາເຈົ້າຈະເຮັດເປັນຮົ້ວໄວ້ພີ່ນ້ອງ ເພາະວ່າເສັ້ນທາງເຂົ້າໄປນີ້ມັນຕ້ອງໄດ້ຜ່ານຮົ້ວສວນຂອງຊາວບ້ານເຂົາເຈົ້າ. ເຂົາເຮັດຮົ້ວແບບຊີ້ໄວ້ ເຂົາເອົາໄວ້ກັນງົວກັນຄວາຍພີ່ນ້ອງເອີຍເນາະ. ເພາະວ່າຊ່ວງນີ້ບາງໝ່ອງເຂົາກໍຍັງປູກຢູ່ພີ່ນ້ອງເນາະ ຄືຕົ້ນຂອກຕົ້ນແຄມນີ້ນະ ຕົ້ນແຄມເປັນມັນຕົ້ນພີ່ນ້ອງ ເຂົາກໍຍັງປູກ. ເພາະສະນັ້ນແລ້ວຊາວບ້ານເຂົາຕ້ອງເຮັດຮົ້ວກັນໄວ້ເນາະ. ເອົາ ຜ່ານຫ້ວຍໜຶ່ງມາແລ້ວພີ່ນ້ອງເນາະ ຍັງອີກປະມານສີ່ຫ້ວຍພຸ້ນແຫຼະ ຍັງອີກປະມານສີ່ຄອງນ້ຳ ເຮົາຈຶ່ງຈະຮອດບ້ານລະຈັງ. ເຂົ້າມາທຳອິດນີ້ ເຮົາຈະເຫັນກະຕ໊ອບນ້ອຍແບບຊີ້ພີ່ນ້ອງເນາະ ກ່ອນທີ່ວ່າເຮົາຈະໄປຮອດບ້ານລະຈຳ ກະຕ໊ອບນ້ອຍແບບຊີ້ນີ້ ເຂົາເຈົ້າມາຢູ່ແບບສັນໂດດເລີຍ. ເອົາ ຕອນນີ້ບ່າວໂນດເດີນທາງມາຮອດເຄິ່ງທາງແລ້ວພີ່ນ້ອງ. ຢູ່ຂ້າງຫຼັງບ່າວໂນດນີ້ກໍຄືຖຽງນາຂອງຊາວບ້ານເຂົາ ຫຼືວ່າກະຕ໊ອບນ້ອຍໆ ທີ່ວ່າເຂົາເຈົ້າມາປູກເຮືອນໄວ້ແບບຊີ້ ມາປູກຖຽງໄວ້ແບບຊີ້ ເພື່ອວ່າເອົາໄວ້ຢູ່ໃນຊ່ວງເຂົາເຈົ້າເຮັດໄຮ່ພີ່ນ້ອງເນາະ. ນີ້ຄືກະຕ໊ອບຫົວໄຮ່ປາຍນາພີ່ນ້ອງ. ຢູ່ບໍລິເວນທີ່ເພິ່ນຢູ່ນີ້ ເປັນບໍລິເວນທີ່ວ່າຕິດແຄມນ້ຳລະຈຳພີ່ນ້ອງ. ສ່ວນຫຼາຍຄົນລາວເຮົາ ບໍ່ວ່າຈະເປັນຍຸກໃດກໍຕາມ ມັກຈະເຮັດເຮືອນເຮັດຊານໄວ້ກັບແຄມນ້ຳແບບຊີ້. ອັນນີ້ຄືກະຕ໊ອບນ້ອຍໆເພິ່ນ ຫຼືວ່າຖຽງນາເພິ່ນ. ເພິ່ນຈະເອົາໄມ້ເຮ້ຍໄມ້ພາງພີ່ນ້ອງເນາະ ຈາກທຳມະຊາດເຮົານີ້ແຫຼະ ເອົາມາເຮັດເປັນກະຕ໊ອບນ້ອຍໆແບບຊີ້. ຫຼັງຄານີ້ແມ່ນເພິ່ນຈະມຸງດ້ວຍໃບຕອງຄໍ້ພີ່ນ້ອງ ຫຼືວ່າໃບປໍ. ເຮືອນຫຼັງນີ້ນີ້ແມ່ນບໍ່ມີຄົນຢູ່ແລ້ວພີ່ນ້ອງ ບໍ່ມີຄົນຢູ່ແລ້ວເນາະ. ເພິ່ນເອົາຄັນໄດຂຶ້ນເທິງເຮືອນໝົດແລ້ວ ຫຼືວ່າເພິ່ນຫງາຍຄັນໄດແບບຊີ້ ກໍແປວ່າເພິ່ນບໍ່ມີຄົນຢູ່ແລ້ວພີ່ນ້ອງ. ເຂົາໄປໄຮ່ໄປສວນໝົດແລ້ວ ຫຼືວ່າເຂົາເຂົ້າບ້ານແລ້ວເນາະ. ອັນນີ້ຄືຄົກພີ່ນ້ອງ ຄົກຕຳເຂົ້າເບືອ ຫຼືວ່າຄົກຕຳໝາກຜອກໝາກເຜັດເພິ່ນເນາະ ເປັນຄົກໄມ້ທີ່ວ່າຊາວບ້ານເຂົາເຈົ້າປະດິດຄິດແຕ່ງເອງເນາະ. ນີ້ ອັນນີ້ກໍຄືແນວພັນເຂົ້າເພິ່ນເນາະ ຖືວ່າເພິ່ນປະໄວ້. ໂອ້ ອັນນີ້ເປັນຫວ່າງເກັບເຂົ້າເດີພີ່ນ້ອງ. ດຽວນີ້ເພິ່ນຍັງບໍ່ໄດ້ຂົນເມືອເນາະ ເປັນຫວ່າງເກັບເຂົ້າ ມ້ຽນເຂົ້າເພິ່ນເດ້. ເຫັນບໍ່ ກະສອບເຂົ້າກໍຍັງຢູ່ຢູ່ພີ່ນ້ອງ. ແປວ່າຊາວບ້ານເຂົານີ້ຍັງຢູ່ຢູ່ ແຕ່ວ່າເພິ່ນໄປຫາຢູ່ຫາກິນ ຫຼືວ່າເພິ່ນເຂົ້າໄປບ້ານພຸ້ນແຫຼະພີ່ນ້ອງເອີຍເນາະ. ໂອ້ ນີ້ຄືອຸປະກອນທີ່ວ່າເພິ່ນຂົນມາ. ບາງສ່ວນນີ້ເພິ່ນຈະຂົນເມືອ ແລະ ບາງສ່ວນນີ້ຈະເກັບໄວ້ຫວ່າງເກົ່າພີ່ນ້ອງເອີຍເນາະ. ປະມານເດືອນ 4 ເດືອນ 5 ເດືອນ 6 ປີໜ້າ ເພິ່ນຈະກັບມາຢູ່ຫວ່າງເກົ່ານີ້ແຫຼະພີ່ນ້ອງ. ຈະກັບມາເຮັດເຮືອນໃໝ່ເນາະ ບູລະນະໃໝ່ ຫຼືວ່າເຮັດສ້ອມແປງເຮືອນໃໝ່ ແລ້ວກໍກັບມາຢູ່ຫວ່າງເກົ່າອີກພີ່ນ້ອງ ເພື່ອວ່າຈະມາເຮັດໄຮ່ເຮັດສວນຢູ່ຫວ່າງນີ້. ການເປັນຢູ່ຂອງເພິ່ນຢູ່ທາງເຂດນີ້ນີ້ແມ່ນຢູ່ແບບທຳມະຊາດເນາະ ເພິ່ງພາທຳມະຊາດ. ທຸກສິ່ງທຸກຢ່າງທີ່ວ່າເພິ່ນໃຊ້ຢູ່ໃນເຮືອນໃນຊານນີ້ ມີແຕ່ຖ້ວຍແຕ່ບ່ວງ ກະແມ່ນຊື້ໃນຕະຫຼາດ ແຕ່ວ່າເປັນກະໂຕກພັດເຂົ້າບໍພີ່ນ້ອງ ເປັນຕິບເຂົ້າແບບຊີ້ເນາະ ຫຼືວ່າເປັນກະຢ່າງບໍ ເປັນອະດືບໍພີ່ນ້ອງ ກະຕ່າເອົາໄວ້ໃສ່ເຄື່ອງບໍ ແມ່ນເພິ່ນສານຈາກທຳມະຊາດ ກໍຄືເອົາໄມ້ພາງໄມ້ພຸງແບບຊີ້ພີ່ນ້ອງເອີຍເນາະ ມາສານເປັນເຄື່ອງໃຊ້ຫັດຖະກຳຕ່າງໆ ຢູ່ໃນເຮືອນໃນຊານ. ເຮືອນຊານເພິ່ນນີ້ແປ້ນຂະໜາດເລີຍໄດ໋ພີ່ນ້ອງເອີຍ ແປ້ນຂະໜາດເນາະ. ເປັນເຮືອນໄມ້ ເປັນເຮືອນໄມ້ຂອງຄົນໃນຊົນເຜົ່າບຣູເຮົາ. ສ່ວນຫຼາຍຢູ່ໃນເຂດນີ້ ຖ້າວ່າເປັນໄຮ່ເປັນສວນ ເຂົາເຈົ້າ ເຂົາເຮັດເປັນເຮືອນຢູ່ ເຂົາຈະເຮັດແບບຊີ້ພີ່ນ້ອງເນາະ. ຕໍ່ໜ້າໄປນີ້ອາດຈະບໍ່ມີແລ້ວພີ່ນ້ອງເອີຍ ອີກ 10 ປີຂ້າງໜ້າ ບັນຍາກາດແບບຊີ້ອາດຈະບໍ່ມີເນາະ. ເອົາ ຕອນນີ້ກະບ່າວໂນດກະໄດ້ມາຖ່າຍທຳໄວ້ ເພື່ອວ່າອະນາຄົດເອົາໄວ້ມາເບິ່ງ ບາດທີ່ວ່າທາງເຂດນີ້ເພິ່ນຈະເລີນໄປ ຫຼືວ່າກາຍເປັນສະຖານທີ່ທ່ອງທ່ຽວເນາະ ອາດຈະແປກຫູແປກຕາໄປໄດ້ບັດນີ້ພີ່ນ້ອງເອີຍ ອາດຈະບໍ່ມີບັນຍາກາດແບບຊີ້ເນາະ. ສ່ວນຫຼັງບ້ານເພິ່ນນີ້ແມ່ນຕິດກັບລຳທານ ຫຼືວ່າແມ່ນ້ຳນ້ອຍໆ ເອົາໄວ້ຫາຢູ່ຫາກິນ ເປັນນ້ຳດື່ມພີ່ນ້ອງເນາະ. ການຫາຢູ່ຫາກິນຢູ່ທາງເຂດນີ້ແມ່ນສະບາຍເລີຍ ເພາະວ່າມີປາ ມີກຸ້ງ ມີຫອຍພີ່ນ້ອງ ຢູ່ໃນຫ້ວຍນ້ອຍໆແບບຊີ້ ອຸດົມສົມບູນເນາະ. ຫຼືວ່າຈະໄປຫາກະເລັນກະລອກ ໄກ່ປ່າພີ່ນ້ອງ ທາງພາກເບື້ອງນັ້ນເນາະ ຕາມລຳແມ່ນ້ຳໄປນີ້ ກະບໍ່ອຶດພີ່ນ້ອງເອີຍ. ຊາວບ້ານເຂົາເຈົ້າຢູ່ໄດ້ພີ່ນ້ອງ ກໍຍ້ອນວ່າຄວາມຊິນເຄີຍແດ່ເນາະ. ບາງຄົນກະເຄີຍຢູ່ແບບຊີ້ແລ້ວກໍຢູ່ໄດ້ ແຕ່ວ່າສຳລັບຄົນເມືອງເຮົານີ້ ຕ້ອງໄດ້ມາທ່ຽວພີ່ນ້ອງເນາະ. ຖ້າວ່າໄດ້ມາທ່ຽວແບບຊີ້ກະຄັກໄປອີກແບບ ມາທ່ຽວປະມານ 2 ຫາ 3 ມື້ ແລ້ວກໍກັບໄປເຮັດວຽກຕໍ່ພີ່ນ້ອງເນາະ. ຖ້າວ່າໃຫ້ມາຢູ່ເລີຍກໍຢູ່ບໍ່ໄດ້ຄືກັນ ເພາະວ່າການຫາຢູ່ຫາກິນຢູ່ທາງນີ້ກະເປັນແບບທຳມະຊາດເນາະ. ຖ້າວ່າຫາກິນເປັນມື້ນະພີ່ນ້ອງ ມີກໍກິນ ບໍ່ມີກໍບໍ່ກິນຫັ້ນນະເນາະ. ບາງມື້ກໍເພິ່ນກໍກິນຫົວມັນຫົວເຜືອກໄປເນາະ ບາງມື້ ບາງມື້ກໍວ່າໄດ້ປາ ເພິ່ນກໍກິນປາພີ່ນ້ອງ. ເອົາ ກໍແຕກຕ່າງກັນໄປ. ຖ້າວ່າເຮົາຄົນໃນເມືອງ ເຮົາກໍເຂົ້າຕະຫຼາດ ຊື້ເຄື່ອງຢູ່ຕະຫຼາດພຸ້ນແຫຼະພີ່ນ້ອງເອີຍເນາະ. ຖ້າວ່າຊິຫາຂອງຢູ່ຂອງກິນແບບຊີ້ກະບໍ່ຖະໜັດ ກໍຕ້ອງໄດ້ໃຊ້ເງິນເອົາ. ເອົາ ນີ້ຄືຫ້ວຍລະຈຳເນາະ ເປັນຫ້ວຍສຳຄັນຂອງຊາວບ້ານເຂົາເຈົ້າ ເອົາໄວ້ໃຊ້ອາບ ໃຊ້ຫາຢູ່ຫາກິນເນາະ ເປັນແຫຼ່ງນ້ຳທຳມະຊາດ. ຖ້າວ່າຖືກຊ່ວງລະດູຝົນນີ້ ນ້ຳທາງນີ້ຈະຂຶ້ນ ຖ້າວ່າຊິເຂົ້າມາແລ້ວກໍຊິອອກບໍ່ໄດ້ພີ່ນ້ອງເອີຍເນາະ. ຖ້າວ່າຊິອອກກໍຕ້ອງໄດ້ຍ່າງອອກຢ່າງດຽວ ຂັບລົດເຂົ້າມາບໍ່ໄດ້ ລົດໄຖຍັງເຂົ້າມາບໍ່ໄດ້ນະພີ່ນ້ອງ. ນີ້ ໂອ້ ວິວງາມໆເລີຍ. ເອົາ ວິວງາມໆແບບຊີ້ນີ້ ເຮົາຕ້ອງມາຫວ່າງໄກຫວ່າງຊອກຫຼີກ ເພື່ອວ່າຈະມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ພຸ້ນ ຂຶ້ນໄປນັ້ນກໍເປັນເຮືອນຊານເພິ່ນເນາະ ຢູ່ເທິງພຸ້ນພີ່ນ້ອງ. ຢູ່ທາງລຸ່ມຫວ່າງໝໍໂນຢືນນີ້ກໍເປັນສາຍນ້ຳລຳທານທຳມະຊາດນະ. ເອົາ ຈັກໜ້ອຍບ່າວໂນດຈະເດີນທາງຕໍ່ພີ່ນ້ອງ. ນີ້ກໍຄືພາບບັນຍາກາດລະຫວ່າງທາງທີ່ວ່າບ່າວໂນດມາຣີວິວໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຈັກໜ້ອຍເດີນທາງເຂົ້າໄປໝູ່ບ້ານລະຈຳ.